ບໍ່ຢາກສ່ຽງເປັນເບົາຫວານ ຕ້ອງເລີ່ມຕົ້ນຈາກຈຸດໃດ ແລະ ຢາກເຊົາເບົາຫວານເດ ຕ້ອງເຮັດແນວໃດ? ມື້ນີ້ຊົງເອງເນາະ ຈະມາແນະນຳເຄັດລັບດີໆ ໃຫ້ກັບທຸກຄົນໄດ້ຮູ້ ໄດ້ເຂົ້າໃຈ ແລະ ນຳໄປປະຕິບັດ. ກ່ອນທີ່ທຸກຄົນຈະໄປຮູ້ ຈະເຂົ້າໃຈ ກໍຢ່າລືມກົດຕິດຕາມ ກົດໃຈ ແລະ ມີຄຳຖາມໃດກໍສາມາດຄອມເມັນສົ່ງໄດ້ເລີຍເນາະ. ເຊິ່ງຫຼາຍຄົນເຊື່ອວ່າເຮົາເປັນເບົາຫວານນີ້ນະ ມັນເກີດມາຈາກການທີ່ເຮົາກິນນ້ຳຕານ. ເຊິ່ງນີ້ກໍແມ່ນສ່ວນໜຶ່ງ ພຽງແຕ່10% ຫາ 20% ເທົ່ານັ້ນ, ແຕ່ຫຼັກໆມາຈາກພຶດຕິກຳເນາະ ແລ້ວກໍມາຈາກຄວາມຄິດ ຄວາມຄຽດຂອງເຮົານີ້ແຫຼະເນາະ. ຫຼາຍຄົນວ່າ ເອົ້າ ມັນແມ່ນບໍ່? ທຸກຄົນລອງຄິດເບິ່ງແມ່ນ ຖ້າເຮົາມີຄວາມຄຽດນີ້ນະ ເຮົາຈະສະສົມໄຂມັນໄວ້ໃນຫຼອດເລືອດເຮົາສູງເກີນໄປ. ເມື່ອຫຼອດເລືອດເຮົາມີໄຂມັນສະສົມສູງ, ມ້າມຂອງເຮົາກໍມີບັນຫາ ເກີດການອັກເສບ. ເມື່ອມ້າມເຮົາມີບັນຫາແລ້ວ, ຮ່າງກາຍຂອງເຮົາບໍ່ມີການແປຮູບນ້ຳຕານມາເປັນພະລັງງານໄດ້, ສະນັ້ນແລ້ວເບົາຫວານກໍເລີຍຂຶ້ນເນາະ. ແລ້ວເມື່ອເປັນແລ້ວເຮົາໄປຫາໝໍເນາະ, ໝໍໃຫ້ຄວບຄຸມຂອງຫວານເກືອບທຸກຊະນິດເລີຍ, ແມ້ແຕ່ຂອງຫວານມາຈາກທຳມະຊາດ ເຮົາກໍຍັງຢ້ານ, ນັ້ນກໍຄືເຂົ້າໜຽວ ແມ່ນບໍ່? ຖ້າວ່າທຸກຄົນລອງຄິດເບິ່ງວ່າ ຖ້າເຮົານີ້ນະເນາະ ເປັນຄົນໜຶ່ງທີ່ເຄີຍກິນແລ້ວ ເຮົາມາຄະລຳ, ສິ່ງທີ່ແລກທີ່ທຸກຄົນຈະໄດ້ພົບຄື ຈ່ອຍບໍ່ຮູ້ສາເຫດ, ເມື່ອຍງ່າຍ, ຮ່າງກາຍອ່ອນເພຍ, ຫາຍໃຈບໍ່ອີ່ມ. ບັນຫານີ້ແຫຼະທຸກຄົນ, ປ່ອຍໄວ້ດົນອັນຕະລາຍຕໍ່ກັບຊີວິດເຮົາແນ່ນອນ. ໃຜຢາກຮູ້ຢາກເຂົ້າໃຈ ທັກຫາຊົງໄດ້ທີ່ເບີປາກົດຂຶ້ນໜ້າເພຈນີ້ເລີຍເນາະ. ຢາກຮູ້ລາຍລະອຽດໂທເຂົ້າມາໄດ້ເລີຍ.